ກຳລັງກຽມນະພີ່ນ້ອງ ເຂົາເຈົ້າຊິຄົວງົວນະພີ່ນ້ອງ ຊອຍຊີ້ນງົວເນາະ ເພາະວ່າຂ້າມາແລ້ວເລີຍ. ທາງໃນກະອຶກກະທຶກຢູ່ເນາະ ທາງໃນກະອຶກກະທຶກຢູ່. ອັນນີ້ເປັນນາງເນາະພີ່ນ້ອງ. ໜາວ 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 ນາງມັນຊິລວກກ່ອນ. ເຂົາເຈົ້າກຳລັງຕຽມເນາະ ກຳລັງຊິຄົວ ຊິຊອຍຊີ້ນໄວ້ເນາະ ເພາະວ່າຢ້ານມື້ເຊົ້າເຮັດແຕ່ເຊົ້າ ຢ້ານມັນບໍ່ທັນເນາະພີ່ນ້ອງ. ແໝ ໃຜຄືດັບ? ກຳລັງຊິຄົວເນາະພີ່ນ້ອງ. ຫາຍິງແມ່ນະເມື່ອນັ້ນໄດ ໄປຫຼັງນີ້. ຕະ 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 ຂີ້ໂມກຫັ້ນນະ ເລັກ ໜາວແຮງ. ຄົວຊອຍໄວ້ເນາະພີ່ນ້ອງ ເພາະວ່າຢ້ານມື້ເຊົ້າເຮົາເຮັດແຕ່ເຊົ້າເນາະ ຢ້ານບໍ່ທັນ. ໄປນອນແມ. ເລື່ອງປີລະວັງໝາ ອັນນັ້ນນະ ເຂົາບໍ່ໄດ້ນະເວີຍ. ໄປໂລດ ໄປຂີ່ນຳທາງໂລດ. ຫ້ວຍ ໄປ ແລ້ວກໍມີ ເລືອດງົວມັນຍ້ອຍ ເຂົາເຈົ້າຫິ້ວເຂົ້າໃນບາງທີນີ້ນະ ເລືອດມັນຍ້ອຍ ເລີຍພັນ ຕັດກາງຄືນ. ຫ້ວຍ ມື້ອື່ນມີງານ. ຫາໄວ້ຫ້ອຍເດີ. ໜາວເນາະ. ເຮົາກໍພັດໂລດ. ຊິໄວ້ໃສ່ ເຂົາເຈົ້າໃສ່ນັ້ນ ເດ້ ສອງໃສ່ນີ້ ກະຕ່າຍ ຫຼືໃສ່ກະກົ້ນກະອັນນີ້ນະ ນິກ ນັ້ນ ທອງໃສ່ອັນນັ້ນນະ ນິກ ນັ້ນນະ ກົ້ນອັນນັ້ນເດ້ນະ ນັ້ນກົ້ນກະໂຕກນັ້ນ ທອງໃສ່ໃສ່ນີ້ ກໍອັນນີ້ມັນມີຫຍັງ ມັນມີແຕ່ຫຍັງໄດ້ ມີເຂົ້າ ສາມເຂົ້າ ຄືບໍ່ຖອກກັນ ເອົາກະຊຸບລົງໄດ້ໄໝ ຊຸບແລ້ວກະຖອກເລີຍ ຊຸບເປັນຢູ່. ມາ ມານັ້ນ ໄປຖາມເບິ່ງ. ບໍ່ແມ່ນຢູ່ພຸ້ນບໍ່ ມາ. ແລ້ວອັນສອນລາວເດ້ ເອົາໄມ້ໃຫ້ລາວນີ້ ເດ້ ເອົາໄມ້ນະ ນິກນະ ນີ້ ນີ້ຕອນນັ້ນ. ໂອ້ຍ ຊິໄປໄດ້ ເຢັນບໍ່? ອັນນີ້ 2 ເມັດແລ້ວຍັງບໍ່ໄດ້ເຢັນ. ທຸງນະ ໃສ່ນີ້ ນີ້ ໃສ່ ໃສ່. ຜູ້ອາຊີບທີ່ເດີນທາງມາຈາກບ້ານແຊເນາະ ຢ່າເອົາແຮງຫຼາຍ ຢ່າເອົາແຮງຫຼາຍ ເຈົ້າ ດຶງນັ້ນເກມອີກແລ້ວນີ້ ພີ່ໄອຊິດ ເອົາຈາກສອງເນາະ ແລ້ວກໍນ້ອງວິກ ແລ້ວກໍເຈເຄດຕີ້ນີ້ກໍ 1 ລ້ານກີບພໍດີ ມາຊ່ອຍການຊ່ອຍງານພໍດີ ຄັກຫຼາຍ ພີ່ນ້ອງບ້ານເຮົານີ້ ດ້ວຍຄວາມຮັກຄວາມແພງ. ກໍຊິຖາມຫາວ່າເຈົ້າສາວເຈົ້າບ່າວໃສເນາະ ເພາະວ່າເຂົາເຈົ້າບໍ່ໄດ້ມາເນາະ ເຂົາເຈົ້າຢູ່ໄທເນາະ ມັນຍາກ ກໍເລີຍເຮັດຮີດເອົາຊື່ໆເນາະພີ່ນ້ອງ. ເລື່ອງພີ່ເລື່ອງນ້ອງ ຫັ້ນແຫຼະ. ດຽວຊິຖ່າຍພາບບັນຍາກາດໃນງານໃຫ້ພີ່ນ້ອງເບິ່ງເລີຍເນາະ. ໄປໃດບໍ່ໄດ້ ດຽວຄວາມຮັກແພງເນາະ ເປັນສັກຂີພະຍານໃຫ້ແກ່ນ້ອງຕ່າຍ ເນາະ ພີ່ນ້ອງ. ແດດກໍເລີ່ມອອກແລ້ວເນາະ ຄົນກໍມາຊິຮັບແຂກກັບພີ່ນາງເນາະພີ່ນ້ອງ. ຢູ່ແຄມທາງເລີຍ ເຮືອນແຄມທາງເນາະ ລົດມາກໍພໍດີຂີ້ຝຸ່ນເຂົ້າມາເຕັມເລີຍ. ຄົນເລີ່ມມາແລ້ວເນາະພີ່ນ້ອງ ບາງຄົນກໍມາຊ່ອຍ ເຂົາເຈົ້າກໍເອົາເມືອເນາະ ເມືອເຮືອນ. ເຈົ້າ ແລ້ວກໍງານເນາະພີ່ນ້ອງ. ເຈົ້າ ແຂກກໍກຳລັງກິນເຂົ້າເນາະ ແລ້ວກໍມີຢູ່ສາມໂຕະເນາະພີ່ນ້ອງ. ຂ້ອຍວ່າຄັນນ້ຳແຂງຄືບ້ານເຮົາ ນ້ຳກ້ອນຄືບ້ານເຮົາ ບໍ່ຕ່າງກັນເດ້. ແຕ່ທີ່ເຖິງໂຕນີ້ມາຄັກຫຼາຍເນາະ. ໂອ້ຍ ກິນເປື່ອຍໆ ນີ້ເບິ່ງເດີ ຕົວໃດເຄີຍສົມຄວນຖາມບ່າວກໍສົມເດີ. ບາງເທື່ອສຸດໜ້ອຍລົງມາເຮັດກໍຂໍໂທດຂໍອະໄພນຳແຂກທຸກພາກສ່ວນເນາະ. ໃຫ້ຮັກກັນແພງກັນ ຮັກກັນໄວ້ຄືເຂົ້າໜຽວເດີໝູ່. ອັນຢາສູບເພງແຕ່ວ່າຄືນ້ຳຄືເຂົ້າໜຽວເພິ່ນວ່າເດ້. ເບິ່ງກັນນຳກັນເນາະ ມື້ນີ້ເຂົ້າເຫຼົາຢູ່ທາງໃດ? ນີ້ ຊິມີເຂົ້າເຫຼົາຢູ່ທາງໃດ ເພິ່ນວ່າເດ້. ເບິ່ງກັນປີໃໝ່ນີ້ ຈັ່ງໃດປາດຖະໜາ ແລ້ວມາຫຸງໃສ່ກະແປ້ງ ແລ້ວກໍມີລາບ ລາບດິບ ລາບສຸກ.